ສະບາຍດີ. ດຽວນີ້ພວກເຮົາກໍໄດ້ອອກມາແວ່ປ້ຳນ້ຳມັນຢູ່ເຕ້ສອງບໍ? ເຕ້ສອງ ເຕ້ສອງນີ້ເນາະ. ເພາະວ່າມີ FC ເພິ່ນຂໍມາ ເພິ່ນວ່າໄປເຮັດວິດີໂອກ່ຽວກັບນ້ຳມັນດູ ນີ້ ເຫັນບໍ່? ລົດກໍບໍ່ມີຫຼາຍເນາະ. ແບບວ່າມີລົດຄັນດຽວຢູ່ທາງຫຼັງເຮົາ ແລ້ວກະມີລົດຄັນໜຶ່ງຢູ່ທາງໜ້າພວກເຮົາ. ໂອ້ ເພິ່ນໃຫ້ໃສ່ໜ້ອຍນີ້ໂຈ. ຮະ? ຕ້ອງມີລິມິດ. ມີລິມິດບໍ່? ບໍ່ໃຫ້ເຕັມ ນີ້ໄດ້ໄວຂະໜາດໃສ່ຜູ້ດຽວ. ເອົາ ໄປເບິ່ງວ່າເພິ່ນໃຫ້ເທົ່າໃດ. ໃສ່ໄດ້ເທົ່າໃດນໍ? ໃສ່ໄດ້ເທົ່າໃດ? ເຕັມໄດ້ຫວາ? ໂອ້ ຂ້ອຍຢາກເຫັນໜ້າເຈົ້າເດ້. ຢາກເຫັນໜ້າ ເຫັນໜ້ານາງຟ້າເດ້. ເຕັມໃຫ້ອ້າຍຫັ້ນແດ່. ເພິ່ນໃສ່ເຕັມວ່າຊັ້ນ. ເຕັມເລີຍ. ໂອນກໍໄດ້ຫວານາງຟ້າ? ໂອນກໍໄດ້ອີກ. ໂອນນາງຟ້າ. ອອກຖ່າຍບໍລິເວນໃຫ້ເບິດທຸກຄົນໄດ້ເບິ່ງເນາະ. ມີຊຸມື້ໄວ້ຢູ່ນີ້. ແຕ່ວ່າຜູ້ໃດຢາກມາໃສ່ນ້ຳມັນຢູ່ນີ້ເນາະ ມາໂລດເດີ ມາໂລດ ເພິ່ນເປີດຊຸມື້. ເຕ້ສອງໜອງດ້ວງເດີນີ້ນະ ນ້ຳມັນເປີດຊຸມື້. ໄປສຳພາດລາວພຸ້ນໄວ້ ພຸ້ນ ພຸ້ນ. ເພິ່ນບີຊີກິນເຂົ້າກິນນ້ຳ. ໂອ້ ເປີດຊຸມື້. ຮ້ານອື່ນບໍ່ມີ ຮ້ານເຈົ້າມີ. ອໍ ມັນຕ້ອງໄດ້ປ້ຳບັກສິບແລ້ວເປັນຈັ່ງຊີ້. ຄົນມາໃສ່ນ້ຳມັນ. ໂອ້ ເຕັມແລ້ວຂອງອ້າຍ. ແຕ່ຄົນເປັນໄປບຸນ ແຕ່ຄົນໄປບຸນ. ອັນນີ້ກໍຊິເປັນປ້ຳນ້ຳມັນພລັສ ພລັສນີ້ແນ່ນອນ ຢູ່ເຕ້ສອງ ເພິ່ນວ່າ ກໍຢູ່ໃກ້ໆສີຫອມເນາະ. ບໍ່ ຢູ່ເຕ້ສອງນະ ເຮົາຢູ່ນີ້ 900,000 ຫວາ? ແມ່ນຄັບ ມີຕະຫຼອດເດ້ເພິ່ນເວົ້າ. ນ້ຳມັນເພິ່ນມີຕະຫຼອດ ບໍ່ຖ້າໄດ້ລຽນແຖວວ່າຊັ້ນ. ບໍ່ ບາງມື້ກໍລຽນແມ່ນບໍ່? ແມ່ນ ແຕ່ມື້ນີ້ເລີ່ມບໍ່ລຽນແລ້ວ ນ້ຳມັນມີຫຼາຍ. ໄດ້ຄົນມາລຽນຄິວ ມື້ມັນມີຄົນບໍ່ມີແລ້ວ. ມື້ມີກໍມີ. ຂະໜາດປະມານນີ້ໂຈ ມີຊຸມື້ລາວເວົ້າ. ຍັງວ່າພລັສນີ້ໃນເລື່ອງ ມີຊຸມື້ ມີຊຸມື້ນີ້ ດຽວຈະເບິ່ງຄິວ ບໍ່ມີຄິວເດີ ມາພີ້ເດີ. ຂ້ອຍກໍຈະປະກາດລົງເຟສບຸກຄືກັນ. ເອົາ ບອກຄົນໃຫ້ຮູ້ ປະກາດໃຫ້ພີ່ນ້ອງຟັງ. ຖ່າຍທອດສົດຢູ່ໃສລະ? ບໍ່ໄດ້ລຽນແຖວເນາະ. ບໍ່ ບໍ່ໄດ້ລຽນແຖວ. ມື້ນີ້ກໍຊິເປັນມື້ວັນພະຫັດ ວັນທີ 26 ພວກເຮົາກໍໄດ້ມາແວ່ໃສ່ນ້ຳມັນຢູ່ ອັນນ່າ ປ້ຳນ້ຳມັນພລັສ ລິດໜຶ່ງ 39,000 ກີບ ເຕ້ສອງເພິ່ນວ່າ. ບັດນີ້ພວກເຮົາຊິໄດ້ພາກັນອອກມາແວ່ກິນເຂົ້າສວຍ. ອັນນີ້ຢູ່ບ້ານຫຍັງເກາະນີ້ເຮີ້ຍ? ບ້ານຫຍັງ? ເດີ່ນສະຕັດ. ຮະ? ອັນນີ້ເດີ່ນສະຕັດ. ເດີ່ນສະຕັດ. ໄປຫັ້ນແມ່ນຕະຫຼາດເຊົ້າ. ຕະຫຼາດເຊົ້າ. ອັນນີ້ເພິ່ນເອີ້ນ 450 ປີບໍ? 450 ປີ. ພວກເຮົາກໍໄດ້ອອກມາຮ້ານ BKL ເຂົ້າໄປເບິ່ງເນາະວ່າເພິ່ນມີອີ່ຫຍັງ. ເມນູນ້ຳມີສ່ວນປະສົມ. ອັນໃດວະ? ເມນູນ້ຳມີສ່ວນປະສົມ. ບໍ່ ເອົາເປັນເຊັດນີ້ນະ ເປັນເຊັດ ມັນມີແຮມເບີເກີ ມີເຟຣນຊ໌ຟຣາຍກັບນ້ຳ. ກິນໂຕໃດ? ກັບໄກ່ສົດໜັງຈີນ. ໂຕໃດ? ອັນ ຊອດດັ້ງເດີມ. ໂຕໃດຍອດຮິດ ໄດ້ຂາຍດີ? ແດງນະ ອັນນີ້ ໂຕນີ້ຫວາ ຍອດຮິດ. ອ້າຍກໍເອົາຍອດຮິດນີ້ໂລດແລ້ວຊັ້ນນີ້. ມັນເປັນຫຍັງ? ເປັນໄກ່ເນາະ. ໄກ່ກອບກັບເບີເກີເຜັດ. ໂອ້ ເຊີ ອ້າຍຢາກໄດ້ອັນນ່າ ເຟຣນຊ໌ຟຣາຍ. ບໍ່ຢາກເອົາອັນນີ້ ແມ່ນຄືກັນເນາະ ແຕ່ວ່າ ເບີເກີດຽວກັນເລີຍ. ອ້າຍເອົາໂຕນີ້. ໂຈ້ ເອົາບໍ່? ຮະ? ແມ່ນໄກ່ແມ່ນບໍ່? ໄກ່. ແມ່ນ. ຮ້ານນີ້ຊິຂາຍສ່ວນຫຼາຍເປັນຊີ້ນໄກ່ເນາະ ແມ່ນບໍ່? ເອີ ດີຕໍ່ສຸຂະພາບ. ເອີ ຍິ້ມດີແລ້ວຜູ້ນີ້. ເອີ ລອງ ເອົາໂຕດຽວກັນນີ້ລະ. ເອີ ສອງເຊັດ ກິນຢູ່ນີ້. ໂຕໃດດັງກວ່າໝູ່ນີ້ ໂຕນີ້ບໍ່? ໂຕນີ້ນີ້ແຫຼະ. ໂຕນີ້ເນາະ. ເອີ ຍອດຮິດເດ້. ໂອ້ ເຮົາເອົາໂຕນີ້ ໂອເຄ. ກິນໂຕຍອດຮິດຂອງເພິ່ນນີ້ໂລດເດ້. ແມ່ນບໍ່ນ້ອຍ? ແມ່ນຍອດຮິດບໍ່? ພໍດີສຽງໜ້າ. ແມ່ນຍອດຮິດບໍ່ ທີ່ວ່າກິນນີ້? ແມ່ນ ແລ້ວກິນແບບ ເທົ່າໃດແລ້ວ ເປັນ ນີ້ ຕອບໄດ້. ເບີເກີເຜັດສອງ ເຟຣນຊ໌ຟຣາຍສອງ. ໄດ້ຂາຍດີຢູ່ບໍ່ຊ່ວງນີ້? BKL ນີ້ຊິແປວ່າຫຍັງ? BKL ແປວ່າຫຍັງນ້ອຍ? BKL ບໍ່ຮູ້ ແຕ່ອັນໜຶ່ງເຈົ້າຕ້ອງໄດ້ຮູ້ ເຈົ້າຂອງຮ້ານເປັນຄົນຫຍັງ? ເປັນຄົນຈີນ. ເອີ ເຈົ້າຕ້ອງໄດ້ຮູ້ເລື່ອງນີ້. ມັນກໍຊິເປັນຊື່ຫຍໍ້ຂອງເພິ່ນ BKL. ອັນນີ້ຊິຢູ່ບ້ານຫຍັງກໍ? ອັນນີ້ນີ້ຫວາ? ເອີ ບ້ານທົ່ງຂັນຄຳ. ບ້ານທົ່ງຂັນຄຳ. ໂອ້ ແມ່ນ ແມ່ນ ທົ່ງຂັນຄຳ. 450 ປີບໍ່ ເພິ່ນວ່າ. ຕະຫຼາດນ້ຳຂອງ 450 ປີ. ເອີ. ໂອ້ ມີຮອດໄອສະຄຣີມພຸ້ນເດ້ເຮີ້ຍ. ເອີ ຄົບເບິດ ແຕ່ວ່າແພງກວ່າຢູ່ຮ້ານຂຽວເຮົາ. ຮ້ານຂຽວເຮົາຈະ 11,000 ອັນນີ້ 25,000 ເນາະ. ລ້າງມືເດ້ລະໂຈ້ ມີຫ້ອງນ້ຳລ້າງມືບໍ່? ໂຈ້ ລ້າງມື. ເປັນເມນູຂອງເພິ່ນ ມີຈືນໄກ່ ມີນ້ຳ 73,000 ແລ້ວເພິ່ນກໍມີພິດຊາ 75,000 ແລ້ວກໍພິດຊາ 42,000. ທາງໃນຮ້ານຂອງເພິ່ນກໍຊິເປັນແບບນີ້ເນາະ. ເພິ່ນກໍມີຮອດບ່ອນຫຼິ້ນເດັກນ້ອຍພຸ້ນນະເຮີ້ຍ. ເອີ ບ່ອນແມັກໂດນັລ ບ່ອນເດັກນ້ອຍຫຼິ້ນ. ຮ້ອນໆ ມາລອງເບິ່ງອາຫານຂອງເພິ່ນ. ຊິມີສາມຢ່າງເນາະ. ມັນກໍບໍ່ໄດ້ແພງໂຈ້ 3 ດອນ. ເອີ. ເຊັດນີ້ ເຊັດລະ 3 ດອນ 75,000 ກີບ. ຊິມີ French fries ອັນນີ້ເພິ່ນເອີ້ນແມ່ນຫຍັງເກາະ? Chicken sandwich. Chicken sandwich ເນາະ. ເອີ. ແລ້ວກໍມີນ້ຳ 75,000 ກີບ. ແມ່ນແລ້ວ. ຊິເປັນ combination meal for 75,000 ກີບ. ເອີ ກໍຖືວ່າຖືກເດ້. ລອງຊີມເບິ່ງດູ ຄຸນນະພາບເດ້. ເບິ່ງດູ ເຮົາຊິເປີດໃຫ້. ໂອ້ ຮ້ອນໆຢູ່. ຊິມີ ຊິມີ ໄກ່. ຈືນໄກ່ ແລ້ວກະມີ lettuce ແລ້ວກະຊອສຂອງເພິ່ນເນາະ. ເບິ່ງດູ. ເອົາໃສ່ມາ ໃສ່ທາງໃນ. ເປັນ French fry. ເອົານີ້ໄປຍ້າຍ ຄັບ. ນີ້ຊິເປັນ ໂອ້ chili sauce ຂອງເພິ່ນ chili sauce. ແຊບ. 75 ຢູ່ອັນນ່າ ພັກເຕີນ. ນີ້ ລອດເຕອຣີ. ລອດເຕອຣີ. ໂຕນັ້ນແສນ ບໍ່ ແສນປາຍໜ້ອຍໜຶ່ງ. ຄູນສອງລາຄາ. ແລ້ວມີອີກໂຕ ຂ້ອຍບອກເຈົ້າຫັ້ນ 29,000 ບໍ່ 30,000 ແຕ່ມັນນະກ້ອນນ້ອຍ. ໂຕນີ້ຊິເປັນຮ້ານເປີດໃໝ່ເນາະ. ເປີດດົນແລ້ວ. ບໍ່ ຂ້ອຍກະມາຊື້ນ້ຳມັນນີ້ ຂ້ອຍມາກິນຕະຫຼອດ. ນ້ຳເປັບຊີ. ລອງເບິ່ງເຄັດຈັບຢູ່ປະເທດລາວເນາະ ເປັນຈັ່ງໃດ? ແຊບນະ. ຊິພາກັນໄປໃສບາດນີ້? ໄປແວ່ຮ້ານປະຈຳເຮົາ ຊື້ນ້ຳເຂົ້າຮ້ານບາດນີ້. ນ້ຳກິນກໍໝົດ ອີ່ຫຍັງ. ແຕ່ວ່າ ໂອ້ ລົດເຮົາ ເບິ່ງກ່ອນ ກະສຸນນັດດຽວ. ມື້ນີ້ກໍຊິເປັນມື້ເພິ່ນຊື້ເຄື່ອງຊື້ຂອງ ເຂົ້າຮ້ານ. ເຂົ້າຮ້ານ. ອັນນີ້ລະ ຢູ່ປະເທດລາວເນາະ ແຕ່ລະຄົນມາຢູ່ກະຫາເຮັດທຸລະກິດ. ແມ່ນແລ້ວ. ອັນໃດອັນໜຶ່ງ ພໍມີເງິນອິນຄຳເຂົ້າມາເນາະ. ແມ່ນ. ເພາະວ່າສຳລັບຄົນຍັງບໍ່ທັນໄດ້ກິນ ອັນນ່າ ຣີທາຍວ່າຊັ້ນ. ເຮົາມັນກະເທີນເດ້ ເຖົ້າກໍບໍ່ເຖົ້າແທ້ນະ. ເຖົ້າຫາກຍັງບໍ່ໄດ້ເງິນຣີທາຍ. ບໍ່ເຖົ້າບໍ່ແທ້. ກະເທີນ. ຢູ່ນັ້ນໄປຄາກັນຢູ່ຫັ້ນຫວາ ເອົາກັນນີ້. ຄັນໄດ້ກິນເງິນຣີທາຍຄືເຂົາເຈົ້ານີ້ກໍບໍ່ຖ້າເຮັດຫຍັງແລ້ວເນາະ. ອໍ ນັ່ງກິນນອນກິນ. ນີ້ມັນເຖົ້າກະເທີນ. ດຽວນີ້ເຮົາກໍຕ້ອງໄດ້ຫາເນາະ. ແມ່ນ. ນີ້ລະ ຄັນເຮົາມີເງິນອິນຄຳປະມານເດືອນລະ 1,000 ໂດລາ ມາຢູ່ລາວນີ້ສະບາຍ. ໂອ້ ຢູ່ນີ້ເພິ່ນຍັງເອີ້ນທົ່ງຂັນຄຳ. ສຳລັບອ້າຍລັດນີ້ຍັງບໍ່ທັນມີອັນນ່າ ເງິນຣີທາຍເມັນ ຕ້ອງໄດ້ຫາ. ແມ່ນແຫຼະ. ບ້ານທົ່ງຂັນຄຳເພິ່ນວ່າ ຕະຫຼາດ 450 ປີເພິ່ນວ່າ. ອັນນີ້ຫວາ? ຄຳພູວົງຂາຍຄຳກໍມີ. ບ້ານເມືອງພັດທະນາຫຼາຍເດີ ປະເທດລາວ. ບາດນີ້ກໍໄດ້ອອກມາແວ່ຮ້ານ ຂາປະຈຳ ຮ້ານຂາປະຈຳວ່າຊັ້ນ. ບ້ານປາກທາງ ລາຄາຖືກ. ໂອ້ ຢູ່ບ້ານປາກທາງ ລາຄາເພິ່ນຖືກວ່າຊັ້ນ. ຊື່ຮ້ານໂຊນີ້ເນາະ. ເອີ ໄດ້ແຍ່ຂຶ້ນໄປເທິງ. ເພິ່ນວ່າຮ້ານໂຊນີ້ຢູ່ບ້ານປາກທາງ. ໂອ້ ມີນ້ຳໄຫຼ. ເພິ່ນປ່ອຍນ້ຳຢູ່ເທິງຫຼັງຄາໃຫ້ມັນເຢັນ. ນະ ລໍຖ່າຍໃຫ້ເບິດທຸກຄົນໄດ້ເບິ່ງເນາະ. ຮ້ານນີ້ເພິ່ນກໍມີເບຍ ມີນ້ຳລ້າ ມີໂຄກ ຫຼາຍສິນຄ້າເນາະ. ເພິ່ນກໍມີເກີບ ນີ້ເກີບທີ່ເຮົາມັກໃສ່ ເປັນເກີບແຕະ. ເອົາ ເປັນຫຍັງ? ເລາະເບິ່ງສິນຄ້າຂອງເພິ່ນເນາະ ເຄື່ອງໃຊ້ນຳເຮືອນ ຊິເປັນໝໍ້ ມີບ່ວງ ມີຈອງ. ຂະໜົມ ນ້ຳປູ ນ້ຳປາ ແປ້ງນົວ. ນີ້ກະເປັນໝີ່ ໝີ່ໄວໆ. ອັນນີ້ລາຄາ 110,000 ກີບ. ເນາະ ມີຫຼາຍໝີ່. ຢາສະຫົວເພິ່ນກໍມີ Head and Shoulder ນີ້ເນາະ. ຄັນຜູ້ໃດມາປະເທດລາວເນາະ ບໍ່ຕ້ອງເອົາພວກນີ້ມາ ເພາະວ່າເພິ່ນມີຄົບເບິດ ເຄື່ອງໃຊ້. ນີ້ຊິເປັນແຟັບຊັກເຄື່ອງ. ແລະນີ້ຊິເປັນແບບອັນນ່າ shower gel ນ້ຳລ້າງໂຕ body wash. ຮ້ານນີ້ລູກຄ້າຫຼາຍຕະຫຼອດເນາະ. ລາຄາເພິ່ນບໍ່ແພງເດ້. ມັນຊິເປັນແບບມິນິມາດເນາະ. ເອີ ແລ້ວກໍບໍລິການດີ ຕົວບົງ ບໍລິການດີເປັນເລີດເນາະ ຈຸ້ຍເນາະ. ລູກຄ້າຕິດໃຈ ບໍລິການດີ. ທາງຂ້າງນີ້ກໍໄດ້ ຈຸ້ຍ ຍັງເຕັມ. ນີ້ຈັດໜັກ. ພັດລົມນີ້ຄືຊິໄດ້ຂາຍດີເນາະ. ເອີ ຂາຍດີ. ຢູ່ປະເທດລາວນີ້ ທຸກບ້ານນີ້ຕ້ອງໄດ້ມີ. ໂອ້ ນອນບໍ່ໄດ້ ບໍ່ມີ. ນອນບໍ່ໄດ້ເລີຍ. ມັນມີພັດລົມ ມີຫຼາຍສິ່ງຫຼາຍຢ່າງ ນ້ຳເພິ່ນກໍບໍ່ໄດ້ແພງ. ຮ້ານນີ້ກໍຄົບນະ ມາຮ້ານນີ້ ເພິ່ນມີຄົບວ່າຊັ້ນ. ນີ້ ນ້ຳແພັກໜຶ່ງ. ເດ້ ນ້ຳເຈົ້າເລີຍ 28,000 ເອົາບໍ່? ເອີ ບອກ ເອົາ ບອກໄອ້ຈຸ້ຍນະ. ຕົວນີ້ 28,000. ລາຄາກໍຖືກຢູ່ເດ້ໂຈ້ ຈະເບິ່ງ ຈະໄປເປັນທຽບໃສ່ນັ້ນ. 28,000 ເນາະ. ພວກນີ້ຕຸກກາງ ໜຶ່ງ ສອງ ສາມ ສີ່ 12 ຕຸກ ກໍ 28,000. ອັນນີ້ຕຸກນ້ອຍ 36,000. ມີຫຼາຍຕຸກ ເພິ່ນຊື້ຫຼາຍພຸ້ນນະ ເຕັມຫຼັງລົດ. ອງສີຟ້າເຂົາເດີນເອົາໄດ້ ດູແລ້ວ ໂຕ ໂອ້ ໂອ້ ມື້ນີ້ເຕັມລົດ ມື້ນີ້ນະ ລົດຈົນຕ່ຳລົງ. ໃກ້ແຕ່ບ້ານເຮົາຢູ່ໃກ້ນີ້. ທາງຫຼັງນີ້ເຕັມ ເຕັມເບິດລະທາງຫຼັງນີ້ນະ. ຍັງແບັກຊີດ ແບັກຊີດກໍເກືອບເຕັມ. ຍັງໂຕະເພິ່ນວ່າ. ພວກເຮົາຂາດໂຕະ ມັນວ່າຂອງກິນ ຊື້ໄປແລ້ວເຂົາເຈົ້າໄປຢອງໄວ້ຫັ້ນໄວ້ນີ້. ມີອັນນີ້ສອງອັນລະ ຮຽບຮ້ອຍໂລດ. ຍັງແຕ່ໂຕະເນາະ. ສອງໂຕະລະຮຽບຮ້ອຍໂລດບັດນີ້. ຍາມມີແຂກມາຫຼາຍອີກ ເຮົາກໍໃສ່ໂຕະນີ້ກໍໄດ້ອີກ. ແຂກເຮົາເລີ່ມຫຼາຍຂຶ້ນຫຼາຍຂຶ້ນ ເຈົ້າເຫັນບໍ່? ເອີ ຫຼາຍຂຶ້ນຫຼາຍຂຶ້ນ. ເອົາໄວ້ຕ້ອນຮັບແຂກ. ເອີ ເອົາໄວ້ຕ້ອນຮັບແຂກ. ອັນນີ້ກໍຊິຢູ່ບ້ານປາກທາງ ຊິເປັນຮ້ານ ອັນນ່າ ຮ້ານຮັບສົ່ງ. ອັນນີ້ກໍມີຄົບໝົດນະໂຈ້ ມາຮ້ານນີ້. ມີຄົບເບິດເນາະ. ເອີ ຮ້ານອາຫານເຮົາກໍມາຊື້ຢູ່ໃນນີ້ ເຄື່ອງຮ້ານອາຫານ. ເຕັມແລ້ວ. ຍັງໄດ້ໃສ່ໂຕະໄດ້ເສີຍນັ້ນນະ ໄດ້ຢູ່ ມັນມີ. ເຮັດຂ້າມທາງຫັ້ນ ຊິເປັນຮ້ານຫຍັງຫັ້ນນະ? ຮ້ານເຝີເຂົ້າປຽກ. ຮ້ານເຝີເຂົ້າປຽກ. ນີ້ຮ້ານເຂົ້າປຽກນາງບົວໄຂ. ຮ້ານເຂົ້າປຽກນາງບົວໄຂ. ເອີ ລົດຈົນງ່ຽງ. ລົດງ່ຽງ ງ່ຽງຊ້າຍງ່ຽງຂວາ. ອັນນີ້ກໍຊິເປັນຮ້ານໂຊນີ ຮ້ານຂາປະຈຳ. ຮ້ານຂາປະຈຳ ຖືກທີ່ສຸດ ໄປຮ້ານໃດກໍບໍ່ສູ້ລາວ. ສົມທຽບລາຄາແລ້ວ ລາວຊິບໍ່ກິນຫຼາຍຫັ້ນນະ. ລາວໄປຫຼຸດເຂົາ 2,000 ກີບໂລດໄດ໋ ລາວເຮັດ 1,000 ກີບ 2,000 ກີບໂລດ. ລາວຂາຍຖືກກວ່າໝູ່. ແມ່ນ. ນະ ໂອ້ ມາຫາແຕ່ລາວ ຢູ່ບ້ານປາກທາງເນາະ. ແມ່ນ ຜູ້ໃດຕ້ອງການອີ່ຫຍັງ ເພິ່ນມີເບິດ. ມື້ນີ້ພວກເຮົາກໍໄດ້ອອກໄປແວ່ຫຼາຍບ່ອນເນາະ ເຮົາກໍເລີຍຕ່າງຖ່າຍປ້ຳນ້ຳມັນໃຫ້ FC ເບິ່ງ ເພາະວ່າເພິ່ນຂໍມາ ເພິ່ນຢາກເຫັນ ອັນນ່າ ນ້ຳມັນຢູ່ປະເທດລາວວ່າຊັ້ນ ເພາະວ່າເພິ່ນໄດ້ຍິນຂ່າວຫຼາຍຄົນໂພສລົງອິນເຕີເນັດວ່າ ອັນນ່າ ນ້ຳມັນຢາກຂາດເຂີນວ່າຊັ້ນ ຢູ່ປະເທດລາວ. ເຮົາກໍໄປມາແລ້ວເນາະ ດຽວນີ້ກໍໂອເຄແລ້ວ. ກໍຊິເປັນປ້ຳນ້ຳມັນ Plus ຢູ່ ອັນນ່າ ຢູ່ໃສ? ຢູ່ເຕ 2 ຢູ່ເຕ 2 ເນາະ. ເອີ ເພິ່ນ ແພໜອງດ້ວງ. ເອີ ເພິ່ນວ່າເພິ່ນເປີດທຸກມື້ ແລ້ວກໍມີນ້ຳມັນທຸກມື້. ເອີ ຫາກແຕ່ວ່າມື້ນີ້ພວກເຮົາໄປກໍບໍ່ໄດ້ລຽນແຖວຫຍັງເນາະ. ເອີ ສະດວກສະບາຍ ບໍ່ມີລິມິດອີກ ເຕັມຖັງເລີຍ. ເອີ ເພິ່ນໃຫ້ໃສ່ເຕັມຖັງ. ຄັກນະ. ເຮົາກໍຖ່າຍໃຫ້ FC ໄດ້ເບິ່ງເນາະ. ອັນນີ້ກໍຊິໄດ້ກັບລະ. ອັນນີ້ກໍບໍລິເວນບ້ານປາກທາງ.